ກອງພັນໃຫຍ່ 279 ໄດ້ເປີດກອງປະຊຸມເຜີຍແຜ່ເອກະສານວຽກງານແຈ້ງຊັບສິນ ແລະ ລາຍຮັບໃນກໍລະນີຕ່າງໆ ຂອງນາຍທະຫານຂັ້ນກະຊວງປ້ອງກັນປະເທດຄຸ້ມຄອງ ປີ 2023-2024 ໃນວັນທີ 20 ເດືອນຕຸລານີ້ ໂດຍການເປັນປະທານຂອງສະຫາຍພັນເອກ ເມກສະຫວັນ ແກ້ວດວງດີ ຫົວໜ້າການເມືອງກອງພັນໃຫຍ່ 279 ມີຄະນະວິຊາການຈາກກົມກວດກາກອງທັບ, ຄະນະພັກຄະນະບັນຊາກອງພັນໃຫຍ່, ພະແນກການ, ກອງພັນ, ກອງເອກະລາດ, ຕະຫຼອດຮອດພະນັກງານຫຼັກແຫຼ່ງທີ່ເປັນເປົ້າໝາຍແຈ້ງຊັບສິນທົ່ວກົມກອງເຂົ້າຮ່ວມ. ສະຫາຍພັນຕີ ສຸພາສິດ ພິລາຄຳມີ ຮອງຫົວໜ້າພະແນກອົບຮົມຄຸ້ມຄອງພະນັກງານກົມກວດກາກອງທັບ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ແລະ ຄະນະຮັບຜິດຊອບການເຄື່ອນໄຫວຕິດຕາມເຜີຍແຜ່ ຊຸກຍູ້ການແຈ້ງຊັບສິນ ແລະ ລາຍຮັບໃນກໍລະນີຕ່າງໆ ທົ່ວກອງທັບປະຈຳປີ 2023-2024 ແລະ ຜ່ານແຈ້ງການຂອງກະຊວງປ້ອງກັນປະເທດ ເລື່ອງການວາງມາດຕະການຕໍ່ກັບພະນັກງານ, ນາຍ ແລະ ພົນທະຫານຂັ້ນກະຊວງປ້ອງກັນປະເທດຄຸ້ມຄອງ ແລະ ຂັ້ນສູນກາງຄຸ້ມຄອງ ທີ່ມີລາຍຊື່ແຈ້ງຊັບສິນ ແລະ ລາຍຮັບໃນກໍລະນີຕ່າງໆ, ຄ້າງແຈ້ງ ຫຼື ບໍ່ສົ່ງເອກະສານແຈ້ງຊັບສິນ ແລະ ລາຍຮັບໃຫ້ພາກສ່ວນກ່ຽວຂ້ອງຂັ້ນຕົນຄຸ້ມຄອງຕາມລະບຽບການ. ຈາກນັ້ນ ສະຫາຍພັນໂທ ອ່ອນຈັນ ທອງທິມະນີລາ ຫົວໜ້າພະແນກຄົ້ນຄວ້າສັງລວມ ກົມກວດກາກອງທັບ ໄດ້ຂຶ້ນຜ່ານເງື່ອນໄຂການແຈ້ງຊັບສິນ ແລະ ລາຍຮັບ, ແຈ້ງສະເພາະຜູ້ທີ່ມີການປ່ຽນແປງຕາມກໍລະນີຕ່າງໆ ເຊັ່ນ ພະນັກງານສະມາຊິກພັກ, ນາຍທະຫານທີ່ເລື່ອນຊັ້ນໃໝ່, ເລື່ອນຕຳແໜ່ງໃໝ່, ຍົກຍ້າຍໜ້າທີ່ໃໝ່, ກຳມະການພັກກະຊວງ, ແຂວງ, ນະຄອນຫຼວງ, ຜູ້ທີ່ຈະອອກພັກຜ່ອນ, ຮັບເບ້ຍບຳນານ ຫຼື ອອກຈາກລັດຖະການທົ່ວກອງທັບປະຈຳປີ 2023-2024. ໃນນັ້ນ, ຊັບສິນທີ່ມີມູນຄ່າໃນການແຈ້ງຊັບສິນ ແລະ ລາຍຮັບຄື ພາຫະນະ, ກົນຈັກ, ເງິນຄຳ, ວັດຖຸມີຄ່າປະເພດດິນຕ່າງໆ, ສິ່ງປຸກສ້າງ ຫຼື ເຮືອນ, ຫຸ້ນ, ບັນຊີລາຍຮັບ, ບັນຊີເງິນຝາກທະນາຄານ, ເງິນກອງທຶນ ແລະ ສະຖາບັນການເງິນອື່ນໆ. ການແຈ້ງຊັບສິນ ແລະ ລາຍຮັບແມ່ນເພື່ອປົກປ້ອງພະນັກງານ ແລະ ຊັບສິນຂອງຄອບຄົວ, ປົກປ້ອງຄວາມຍຸຕິທຳ ແລະ ເປັນຫຼັກຖານ, ເປັນຂໍ້ມູນພື້ນຖານໃຫ້ແກ່ນາຍ ແລະ ພົນທະຫານ ໃຫ້ມີການຄຸ້ມຄອງຖືກຕ້ອງຕາມລະບຽບກົດໝາຍ ແລະ ຜ່ານແຈ້ງການຂອງກະຊວງປ້ອງກັນປະເທດ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດດຳລັດຂອງລັດຖະບານ ວ່າດ້ວຍການແຈ້ງຊັບສິນ ແລະ ລາຍຮັບ ກໍຄືການແຈ້ງຊັບສິນໃນກໍລະນີຕ່າງໆ ຢູ່ກະຊວງປ້ອງກັນປະເທດໃຫ້ໄດ້ຮັບຜົນດີ, ສຳເລັດທັນຕາມກຳນົດເວລາ ແລະ ເປັນເອກະພາບໃນທົ່ວກອງທັບ. ຈາກນັ້ນ, ວິຊາການຈາກກົມກວດກາກອງທັບຍັງໄດ້ຂຶ້ນແນະນຳອະທິບາຍກ່ຽວກັບວິທີການຂຽນແບບຟອມການແຈ້ງຊັບສິນ ແລະ ລາຍຮັບຕື່ມອີກ. ໂອກາດນີ້ ສະຫາຍພັນເອກ ເມກສະຫວັນ ແກ້ວດວງດີ ໄດ້ມີຄຳເຫັນໂອ້ລົມ ພ້ອມທັງອະທິບາຍໃຫ້ແຕ່ລະສະຫາຍເຂົ້າໃຈກ່ຽວກັບຮ່າງເອກະສານແຈ້ງຊັບສິນ ແລະ ລາຍຮັບ, ພ້ອມທັງເນັ້ນໜັກໃຫ້ຄະນະພັກຄະນະບັນຊາ, ພະນັກງານຫຼັກແຫຼ່ງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ຕ້ອງໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບ, ມີຄວາມຈິງໃຈໃນການແຈ້ງຊັບສິນ ແລະ ລາຍຮັບຂອງຕົນເອງໃຫ້ຖືກຕ້ອງຄົບຖ້ວນຕາມຄວາມເປັນຈິງ ແລະ ທັນກຳນົດເວລາຂອງຂັ້ນເທິງວາງອອກ. ເທິງ.